ທ່ານເລືອກແພລດຟອມທີ່ຈະນຳໃຊ້ແລ້ວແມ່ນບໍ່? ສະນັ້ນມາຮອດຕອນນີ້, ທ່ານໜ້າຈະມີໜ້າຮ້ານຄ້າທາງອອນລາຍຮ້ານໃດໜຶ່ງແລ້ວ, ຊຶ່ງອາດຈະເປັນເວັບໄຊຂອງຮ້ານ ຫຼື ໜ້າຮ້ານທາງເຟສບຸກ. ຄັນຊັ້ນ, ຕອນນີ້ທ່ານພ້ອມທີ່ຈະຂາຍສິນຄ້າແລ້ວແມ່ນບໍ່? ແຕ່ວ່າມັນຊິເຮັດແນວໃດລະ? ແລະ ມັນມີຫຍັງແດ່ທີ່ຕ້ອງໄດ້ຄຳນຶງເຖິງໃນແຕ່ລະຂັ້ນຕອນ? ຖ້າກັບຄືນໄປເບິ່ງບົດທີ 1 ທີ່ເຮົາໄດ້ເວົ້າເຖິງກົນໄກການເຮັດການຄ້າທາງເອເລັກໂຕນິກ, ຊຶ່ງທ່ານກໍຈະເຫັນມັນປາກົດຂຶ້ນຢູ່ເທິງໜ້າຈໍໃນຕອນນີ້ວ່າມັນມີອົງປະກອບຫຍັງແດ່. ເມື່ອທ່ານມີແພລດຟອມສຳລັບການຂາຍສິນຄ້າທາງອອນລາຍແລ້ວ, ລຳດັບຕໍ່ໄປນັ້ນກໍຄືການຕະຫຼາດ. ຊຶ່ງທ່ານນັ້ນຕ້ອງໝັ້ນໃຈໄດ້ເລີຍວ່າລູກຄ້າຂອງທ່ານນັ້ນຮູ້ວ່າຕ້ອງໄປເບິ່ງສິນຄ້າໄດ້ຢູ່ໃສ. ສິ່ງໜຶ່ງທີ່ງ່າຍ ແລະ ດີທີ່ສຸດສຳລັບການເຮັດການຕະຫຼາດຮ້ານຄ້າທາງອອນລາຍນັ້ນກໍຄື ການກວດສອບໃຫ້ແນ່ໃຈວ່າຊື່ຮ້ານຄ້າຂອງທ່ານນັ້ນຖືກກ່າວເຖິງໃນທຸກໆບ່ອນ, ຊຶ່ງອັນນີ້ລວມເຖິງນາມບັດ, ໃບປິວ, ແຜ່ນພັບ ຫຼືວ່າສື່ໂຄສະນາທາງດິຈິຕອນຕ່າງໆ, ບໍ່ວ່າຈະເປັນຮູບແບບໃດກໍຕາມ. ຖ້າຫາກວ່າທ່ານມີເວັບໄຊຂອງທ່ານແລ້ວ, ທ່ານຢ່າລືມແຈ້ງລູກຄ້າຂອງທ່ານຕື່ມຜ່ານສື່ສັງຄົມອອນລາຍຕ່າງໆ ແລະ ມັນຕ້ອງສາມາດລິງຫາກັນໄດ້. ຖ້າຫາກວ່າທ່ານພໍຈະມີງົບປະມານໃນການເຮັດການຕະຫຼາດແດ່, ທ່ານສາມາດລົງໂຄສະນາອອນລາຍເພີ່ມຕື່ມໄດ້. ແຕ່ຖ້າຫາກວ່າທ່ານບໍ່ມີ, ທ່ານນັ້ນອາດຈະຕ້ອງໄດ້ມາໂພສສິນຄ້າຂອງທ່ານນັ້ນລົງຢູ່ເລື້ອຍໆ ເພື່ອສ້າງຖານລູກຄ້າ ແລະ ກະຕຸ້ນຄວາມສົນໃຈໃຫ້ລູກຄ້າໄດ້ມາຄລິກເຂົ້າມາເບິ່ງສິນຄ້າເພີ່ມຕື່ມ. ໃນຂັ້ນຕອນແບບນີ້, ມັນອາດຈະເກີດມີຄຳຖາມຂຶ້ນມາວ່າ ແມ່ນໃຜຈະເປັນຜູ້ໂພສ ແລະ ຈະໂພສເລື້ອຍປານໃດ? ໃນເວລາດຽວກັນ, ທ່ານກໍອາດຈະທະຍອຍລົງຮູບສິນຄ້າເທິງໜ້າຮ້ານອອນລາຍຂອງທ່ານ, ຊຶ່ງນັ້ນກໍໝາຍເຖິງທ່ານອາດຈະຕ້ອງມີຄັງຮູບສິນຄ້າຈຳນວນໜຶ່ງທີ່ທ່ານຕ້ອງໄດ້ເກັບໄວ້ ແລະ ເກັບໄວ້ຢູ່ບ່ອນໃດໜຶ່ງທີ່ທ່ານ ແລະ ພະນັກງານຂອງທ່ານນັ້ນສາມາດເຂົ້າເຖິງໄດ້ງ່າຍ. ໃນແຕ່ລະແພລດຟອມຈະມີຂະບວນການທີ່ແຕກຕ່າງກັນ, ຍົກຕົວຢ່າງ Etsy ທີ່ທ່ານເຫັນຢູ່ໃນຕອນນີ້. ຊຶ່ງໃນຈຸດນີ້ ຂະບວນການເປັນເລື່ອງທີ່ວ່າສຳຄັນ. ທ່ານອາດຈະຕ້ອງໄດ້ເລີ່ມຈາກການຖ່າຍຮູບສິນຄ້າໃໝ່ ແລ້ວໂພສລົງໃນແພລດຟອມ ແລະ ອັບເດດຂໍ້ມູນສິນຄ້າ. ເມື່ອທ່ານໂຊສິນຄ້າແລ້ວ, ລູກຄ້າກໍສາມາດສັ່ງຊື້ສິນຄ້າຂອງທ່ານໄດ້ເລີຍ. ແຕ່ວ່າຈະເຮັດໄດ້ແນວໃດລະ? ໜຶ່ງ, ຖ້າຫາກທ່ານຂາຍເຄື່ອງຜ່ານຊ່ອງທາງເຟສບຸກ, ລູກຄ້າສາມາດສົ່ງຂໍ້ຄວາມມາສອບຖາມກັບທ່ານໄດ້. ເມື່ອທ່ານກັບລູກຄ້ານັ້ນຕົກລົງກັນໄດ້ແລ້ວ, ທ່ານສາມາດສົ່ງລາຍລະອຽດການຊຳລະເງິນນັ້ນກັບຄືນໄປໃຫ້ລູກຄ້າ ຫຼື ລູກຄ້າສາມາດຈ່າຍເປັນເງິນສົດໃຫ້ກັບບໍລິສັດຂົນສົ່ງໄດ້ເຊັ່ນດຽວກັນ ພາຍຫຼັງໄດ້ຮັບສິນຄ້າ. ສອງ, ຖ້າຫາກລູກຄ້າສັ່ງຊື້ສິນຄ້າຜ່ານທາງເວັບໄຊ, ທ່ານອາດຈະຕ້ອງມີຊ່ອງທາງໃນການຊຳລະເງິນທີ່ເຮັດໜ້າທີ່ເກັບເງິນກັບລູກຄ້າ ແລ້ວໂອນເງິນເຂົ້າບັນຊີຂອງທ່ານພາຍຫຼັງ. ມີຫຼາກຫຼາຍຊ່ອງທາງໃນການຊຳລະເງິນທີ່ນິຍົມນຳໃຊ້ຫຼາຍໃນຕ່າງປະເທດ, ແຕ່ຍັງບໍ່ທັນຖືກຮອງຮັບໃນລາວ. ຢ່າງເຊັ່ນວ່າ Shopify ເອງກໍພະຍາຍາມໃຫ້ເຫັນຊ່ອງທາງທີ່ບັນດາທຸລະກິດລາວນັ້ນສາມາດນຳໃຊ້ໃນການຊຳລະເງິນ. ແຕ່ເຖິງວ່າຈະເປັນແນວນັ້ນ, ທ່ານເອງກໍຕ້ອງໄດ້ມານັ່ງຄົ້ນຄິດຫາວິທີທີ່ຈະເກັບເງິນກັບລູກຄ້າໃຫ້ໄດ້ງ່າຍ ແລະ ປອດໄພສຳລັບການນຳໃຊ້. ຖ້າຫາກວ່າທ່ານນັ້ນສາມາດຕອບໂຈດຄວາມສະດວກສະບາຍ ແລະ ຄວາມປອດໄພ, ຮັບຮອງໄດ້ເລີຍວ່າລູກຄ້າຜູ້ນັ້ນຈະກັບມາເປັນລູກຄ້າປະຈຳຂອງທ່ານຢ່າງແນ່ນອນ. ທ່ານຢ່າລືມວ່າການຂົນສົ່ງ ຫຼືວ່າການຈັດສົ່ງສິນຄ້ານີ້ກໍຖືເປັນອີກລາຍຈ່າຍໜຶ່ງໃນການເຮັດການຄ້າທາງອອນລາຍ. ສະນັ້ນແລ້ວທ່ານຈະຕ້ອງໄດ້ມາຊອກຫາວິທີທີ່ວ່າດີທີ່ສຸດ, ລາຄາທີ່ວ່າຖືກທີ່ສຸດ ແລະ ຕ້ອງຕັດສິນໃຈວ່າທ່ານຈະເກັບຄ່າຂົນສົ່ງນີ້ບວກກັບຄ່າສິນຄ້າ ຫຼື ທ່ານຈະໃຫ້ຄ່າຂົນສົ່ງນີ້ເປັນຄ່າບໍລິການຟຣີ. ພວກເຮົາຈະກັບມາເບິ່ງໃນລາຍລະອຽດຂອງແຕ່ລະຂັ້ນຕອນໃນບົດຕໍ່ໄປ, ແຕ່ເຊື່ອເລີຍວ່າມາຮອດຕອນນີ້ແລ້ວ ທ່ານມີຂໍ້ມູນພື້ນຖານທີ່ພຽງພໍແລ້ວທີ່ຈະເລີ່ມຕົ້ນໃນການເຮັດການຄ້າທາງເອເລັກໂຕນິກ. ແລະ ເຮົາຈະມາເບິ່ງນຳກັນໃນບົດຕໍ່ໄປກັບບາງຫົວຂໍ້ທີ່ສຳຄັນທີ່ທ່ານນັ້ນຕ້ອງໄດ້ຄຳນຶງເຖິງ.